ສະບາຍດີ ອັບເດດໝູ ເອົາມາຫາກະໄດ້ 2 ທິດ ຖືວ່າໃຫຍ່ແຮງພີ່ນ້ອງ ງາມແຮງ. ຊື່ເພິ່ນແຫຼະ ທ້າວໂທນເນາະ ທ້າວໂທນ ເພາະເພິ່ນມາພໍດີພໍດີ ແມ່ເພິ່ນໄດ້ປະມານ 10 ໂຕ ເອົາມາຂໍເພິ່ນມາພໍດີ ເພິ່ນຈະຫາຍອີກ. ທ້າວໂທນ ໃຫຍ່ໄວພີ່ນ້ອງເຮົາ ທຽບໃສ່ມື້ແລກຫັ້ນເດ້ ຂ້າພະເຈົ້າ ບ່າວໄທທຽບໃຫ້ເບິ່ງ ໝູໂຕນັ້ນ ອາຍຸໄດ້ປະມານ 5-6 ເດືອນ ໂຕນີ້ຫາກະໄດ້ເດືອນໜຶ່ງກັບ 2 ທິດ ສ່ຳກັນເຫັນບໍ່? ເພີ່ມຄວາມໃຫຍ່ຂອງມັນ ຍາມເພິ່ນກິນເຂົ້າແລ້ວ ໂກນເພິ່ນ ເພິ່ນຈະຫາຍເດ້ເພິ່ນ ກິນເຂົ້າ ຫູແຮງພີ່ນ້ອງເຮົາ ໝູເຮົາ ທ້າວໂທນຊື່ເພິ່ນນານ ທ້າວໂທນເນາະ ເຂົ້າກ້ອງອີກເພິ່ນ ແຊບບໍ່ລູກ? ໝູພໍ່ພັນເນາະ ເອົາໄວ້ປະສົມ ງາມແຮງ. ຊິອັບເດດໃຫ້ເບິ່ງທຸກເດືອນເນາະ ທຸກ 2 ທິດ ທຸກເດືອນ ປະມານ 8 ເດືອນກໍໄດ້ປະສົມແຫຼະເນາະ ທ້າວໂທນ ດຸດລັອກແດງ ເລືອດດຸດລັອກປະມານ 85 ເປີເຊັນ. ເອົາລະ ສ່ຳນີ້ກະສົມກັບກະເສດມືໃໝ່ ຍັງຊິເອົາໝູລາດມາອີກປະມານ ແມ່ພັນປະມານຫ້າຫົກໂຕ ທີ່ຊິມາທົດລອງເບິ່ງກ່ອນຊ່ວງນີ້ ວ່າມັນໄປໄດ້ດີບໍ່. ຄັນໄປໄດ້ດີແລ້ວກະຂະຫຍາຍຕໍ່ເນາະ ເບິ່ງເຖິງນີ້ແຫຼະພີ່ນ້ອງເຮົາ ກິນ. ອັນນີ້ເຮົາຊອຍໂກ້ຍເຊີພ້ອມເນາະ ເພາະວ່າຢ້ານມັນເຈັບທ້ອງ ເຮົາກໍເລີຍຊອຍໃຫ້ມັນກິນ ໃຫ້ມັນທ້ອງມັນເຢັນເນາະ ເພາະວ່າອາກາດຮ້ອນຊ່ວງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຖືວ່າ ຝາກກົດໄລກົດແຊ ຖ້າວ່າມັກຄລິບນີ້ກໍເນາະ ຝາກແຊນຳກັນ. ຂອບອົກຂອບໃຈສຳລັບ FC ເນາະ ເອົາ ຂອບອົກຂອບໃຈ ບາຍບາຍ.